ອນປາແດກເນັ້ນໆ ພີ່ນ້ອງ. ກ້າວສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບສາວມິກກີ້ຄືເກົ່າເນາະພີ່ນ້ອງ. ມື້ນີ້ກໍຢູ່ໄຮ່ຢູ່ນາເນາະ. ມື້ນີ້ເຮົາກໍຊິພາພີ່ພານ້ອງມາກິນສົ້ມໝາກຂາມເນາະພີ່ນ້ອງເນາະ. ໝາກຂາມ ໝາກຂາມອ່ອນພີ່ນ້ອງ. ລົງມືກັນເລີຍເນາະ. ມື້ນີ້ເຮົາກະມາກັບຫຼານເຮົາເນາະ. ແນະນຳໂຕແດ່ ຊື່ຫຍັງ? ສະບາຍດີ ຊື່ໂຈອີ້ເນາະ. ໂຈອີ້ເນາະ ຊື່ເພິ່ນ. ລົງມືເລີຍເດີ. ກິນກັບຜັກແຍງພີ່ນ້ອງ. ນີ້ ສົ້ມ ຕອນປາແດກເນັ້ນໆ ພີ່ນ້ອງ. ແຊບໆ. ຂາມພີ່ນ້ອງ ກົກທາງຫຼັງເຮົາເອງເນາະ. ມາເດີ ມາເດີ ສົດໆ ຮ້ອນໆ. ທາງຫຼັງກໍຄືແຂກທີ່ບໍ່ໄດ້ຮັບເຊີນ. ກິນກັບຜັກສະແງງພີ່ນ້ອງ ແຊບ. ຄັກໄປເລີຍ. ເບິ່ງຜູ້ທາງຫຼັງ ບໍ່ຮູ້ເຮັດຫຍັງ. ຢູ່ໄຮ່ຢູ່ນາຄືເກົ່າ. ເຜັດ. ເຜັດແຂ້ວເນາະຕອນນີ້. ອາກາດກະຊິຮ້ອນໆ. ນົວຄັກພີ່ນ້ອງ. ແຊບຫຼາຍ. ເຜັດກິນຮ້ອນທ້ອງ. ຮ້ອນທ້ອງນີ້ທ່ານຜູ້ຊົມ. ເລີ່ມຊິຮ້ອນທ້ອງແລ້ວຕິ. ເລີ່ມຊິບໍ່ໄຫວແລ້ວ ຮ້ອນທ້ອງແຮງເກີນ. ແມ່ມາແລ້ວ ແມ່ມາແລ້ວ. ຫຍ້ຳປາກຕົວເອງເນາະ. ແຊບຄັກ. ແຊບຄັກ ຈົນຫຍ້ຳປາກຕົວເອງ. ເອົາລະເບີດໄປກິນຊະ ໄອ້ຫົວ. ເນາະພີ່ນ້ອງ ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຈັ່ງໃດກະຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວມິກກີ້ຕໍ່ໄປເນາະພີ່ນ້ອງ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງຕັ້ງແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ລໍໆໄດ້ຫຼານຂ້ອຍນີ້ ຍັງອີກຄົນໜຶ່ງເນາະ ເຂົາເຈົ້າຍັງບໍ່ໄດ້ມາເນາະ. ຖ້າຢາກເຫັນຂ້ອຍອີກໃນຄລິບໜ້າ ຢ່າລືມກົດໄລ້ ກົດແຊ ກົດຕິດຕາມ. ບາຍບາຍເນາະ ຂໍຂອບໃຈ.